ເບິ່ງເຂື່ອນນ້ອຍໆ ແຕ່ວ່າເລິກນະນ້ຳນີ້. ໂອ້ ມື້ນີ້ຟ້າມືດມື້ນີ້ນະ. ຕອນອອກຈາກບ້ານມານີ້ ຟ້າບໍ່ໄດ້ມືດນະ ແດດຮ້ອນເນາະ, ແຕ່ວ່າມາຮອດໝູ່ບ້ານແຫ່ງນີ້ແລ້ວວ່າ ຟ້າມືດເລີຍ ຝົນໜ້າຈະຕົກບໍ່. ແຕ່ວ່າເສັ້ນທາງດີເນາະ ມາບ້ານແຫ່ງນີ້ນະ ມັນບໍ່ໄດ້ແມ່ນເສັ້ນທາງຂີ້ຕົມນະ ເປັນເສັ້ນທາງຫີນ. ເວລາມາຝົນຕົກກໍມາໄດ້ ທາງບໍ່ມື່ນນະ. ໂອ້ ຟ້າມືດລະ ຟ້າມືດທັງລົມ. ຝົນຈະຕົກແລ້ວຕອນນີ້ ຊອກບ່ອນເຊົາຝົນກ່ອນ. ນ້ຳບໍ່ໃຫຍ່ເນາະມື້ນີ້. ໝູ່ບ້ານນີ້ບ່າວຫຼັງມັກຂະໜາດເນາະ, ວິວມັນງາມຂະໜາດເນາະ, ບ່າວຫຼັງມັກມາຕະຫຼອດ. ໂອ້ ພໍດີບ່າວຫຼັງມາຮອດບ້ານນີ້ ພໍດີຝົນຕົກເລີຍ. ຕອນອອກຈາກບ້ານມານີ້ຝົນບໍ່ຕົກເນາະ, ຟ້າແດດ ຄົມຮ້ອນນະ, ຂີ່ລົດມາແດດຮ້ອນນະ. ແຕ່ວ່າພໍດີຂີ່ລົດມາຮອດໝູ່ບ້ານແຫ່ງນີ້ນະ ພໍດີຝົນຕົກເລີຍ. ຝົນຕົກນີ້ແຮງຂະໜາດ. ຍັງດີທີ່ວ່າບ່າວຫຼັງເອົາເສື້ອກັນຝົນມາເນາະມື້ນີ້. ໂອ້ ນ້ຳເລີ່ມຂຸ່ນເລີ່ມໃຫຍ່ລະ. ດຽວບ່າວຫຼັງຈະມາເກັບພາບບັນຍາກາດຕອນຝົນຕົກນີ້ໃຫ້ເບິ່ງເລີຍເນາະ ວ່າເປັນຈັ່ງໃດ. ຂະໜາດວ່າຝົນຕົກນີ້ ບ່າວຫຼັງກໍຍັງວ່າຢືນຖ່າຍຄລິບຢູ່ກາງຝົນເລີຍຕອນນີ້ ເພາະວ່າໃສ່ເສື້ອກັນຝົນແຫຼະ. ບ່າວຫຼັງນີ້ເປັນຄົນສາຍລຸຍຢູ່ແລ້ວເນາະ, ແດດຮ້ອນຝົນຕົກແບບ ບ່າວຫຼັງກໍໄປຖ່າຍຄລິບຕະຫຼອດແຫຼະ. ໂອ້ ພໍດີມາຮອດ ພໍດີຝົນຕົກ. ເຮືອນເຈົ້າຢູ່ນີ້ຕິ? ຫຼັງນັ້ນນີ້ ຖ່າຍສອງລາຍການບາດດຽວເລີຍ ເອົາລົງຊ່ອງອັນຊີວິດແບບລາວດັ້ງເດີມເລີຍ. ບໍ່ມີຢູທູບເບີຄົນໃດເຮັດຄືບ່າວຫຼັງຕອນນີ້ນະ, ມີແຕ່ບ່າວຫຼັງຄົນດຽວທີ່ເຮັດແບບນີ້ນະ. ໂອ້ ນ້ຳເລີ່ມໃຫຍ່ເຕັມແລ້ວ, ນ້ຳເລີ່ມໃຫຍ່ເລີ່ມຂຸ່ນແລ້ວ. ໝູ່ບ້ານແຫ່ງນີ້ນະ ຢູ່ກາງປ່າກາງດອຍແບບນີ້, ຢູ່ບົນຕີນພູນີ້ເນາະ, ຢູ່ບົນແຄມສາຍນ້ຳນີ້. ສາຍນ້ຳນີ້ຈະອ້ອມໝູ່ບ້ານນີ້ເລີຍ. ຖ້າວ່າເຮົາຈະຂຶ້ນໄປໝູ່ບ້ານແຫ່ງນີ້ ຕ້ອງໄດ້ຂີ່ລົດຂ້າມນ້ຳ, ຕ້ອງໄດ້ຍ່າງຂ້າມນ້ຳຂຶ້ນໄປເນາະ. ຖ້າຊ່ວງລະດູຝົນແບບນີ້ ຖ້າວ່ານ້ຳໃຫຍ່ນີ້ ໄປໃສມາໃສນີ້ລຳບາກຂະໜາດເລີຍເນາະ. ແຕ່ວ່າຍັງດີເນາະທີ່ວ່າມື້ນີ້ນ້ຳບໍ່ໃຫຍ່ເນາະ, ເພາະວ່າມື້ຄືນກ່ອນນີ້ຝົນໜ້າຈະບໍ່ຕົກນະ. ຕອນນີ້ຝົນກໍໄດ້ເຊົາຕົກແລ້ວ. ຟ້າຫຼັງຝົນນີ້ທຳມະຊາດນີ້ຂຽວງາມສະເໝີເນາະພວກພີ່ນ້ອງ. ດຽວຝົນເຊົາຕົກນີ້ ບ່າວຫຼັງຈະເກັບພາບບັນຍາກາດມາໃຫ້ເບິ່ງໃຫ້ຊົມກັນອີກຕື່ມ. ອຸ້ຍ ຟ້າຮ້ອງ. ເບິ່ງໄຮ່ເຂົ້າ ປາໂທ້ ທາງດ້ານພູພຸ້ນນະ ຝົນຕົກແຮງຂະໜາດເລີຍ. ຂຽວງາມຂະໜາດບັດນີ້ນະ. ບ້ານຢູ່ກາງປ່າກາງດອຍ ຢູ່ກາງໜ່ວຍພູ ຢູ່ຈອມດອຍພຸ້ນເນາະ. ແຕ່ວ່າບັນຫານີ້ລຳບາກເລື່ອງເສັ້ນທາງ ເພາະວ່າຈະຕ້ອງໄດ້ຂ້າມນ້ຳ ສາຍນ້ຳນີ້ໄປກ່ອນທີ່ຈະເຂົ້າບ້ານນະ. ບ່ອນນີ້ກໍມີນ້ຳກິນນະ ນີ້ຈະແມ່ນນ້ຳກິນຂອງຊາວບ້ານ. ຫຼັງຈາກທີ່ຝົນເຊົາຕົກແລ້ວກໍເບິ່ງ ປາໂທ້ ເບິ່ງເນາະ ທຳມະຊາດຂຽວງາມຂະໜາດເລີຍ ໝູ່ບ້ານແຫ່ງນີ້ນະ. ຊາວບ້ານຢູ່ນີ້ພາກັນລ້ຽງງົວລ້ຽງຄວາຍບັກຫຼາຍໆ. ຕັ້ງແຕ່ເດີນທາງມີແຕ່ໝູ່ບ້ານແຫ່ງນີ້ທີ່ວ່າງາມທີ່ສຸດເລີຍ. ບ່າວຫຼັງນີ້ມາເກັບພາບຕະຫຼອດນະ ມາເກັບພາບບັນຍາກາດຢູ່ໝູ່ບ້ານແຫ່ງນີ້ນະ. ເພາະວ່າໝູ່ບ້ານແຫ່ງນີ້ນີ້ວິວງາມນະ ຢູ່ດ້ານເທິງມີໂດຣນ ເກັບພາບມຸມສູງແຮງງາມເນາະ. ເສຍດາຍທີ່ບ່າວຫຼັງບໍ່ທັນມີໂດຣນ. ເບິ່ງເຮືອນຫຼັງນີ້ນີ້ ສາຍນ້ຳນີ້ອ້ອມມາເນາະ ນີ້ ສາຍນ້ຳນີ້ໄຫຼມາທາງນີ້ເລີຍ. ເມື່ອກີ້ນ້ຳໃສຢູ່ ແຕ່ວ່າຕອນນີ້ນ້ຳຂຸ່ນເນາະ ເພາະວ່າຝົນຕົກນະ. ເບິ່ງຄວາມງາມທຳມະຊາດ ປາດໂທ້ ມາເບິ່ງເຮືອນຫຼັງນີ້ນຳກັນເບິ່ງ. ບ່າວຫຼັງເບິ່ງນີ້ຢາກຢ້ານນະ ຍາມຝົນແບບນີ້ ຢ້ານແບບເວລານ້ຳໃຫຍ່ແລ້ວຝົນໄຫຼມາແຮງໆ ແລ້ວມາເຊາະເອົາເຮືອນຫຼັງນີ້ ໂອ້ ບ່າວຫຼັງຢ້ານຂະໜາດນະ. ເບິ່ງແລ້ວກໍເປັນຫ່ວງເນາະ ແຕ່ກໍໜ້າຈະບໍ່ເຄີຍມີແບບນັ້ນນະ ເພາະວ່າຊາວບ້ານຢູ່ນີ້ກໍຢູ່ກັນໄດ້ຫຼາຍປີແລ້ວ. ຄລິບກ່ອນບ່າວຫຼັງຂີ່ລົດຈັກຂ້າມນ້ຳແຫ່ງນີ້ ບ່າວຫຼັງບໍ່ຮູ້ເນາະ ຂີ່ລົດມາໄວໆ ບັດດຽວຈັກດັບເລີຍ ຄິດວ່ານ້ຳນ້ອຍນະ. ເບິ່ງຄືນ້ອຍໆ ແຕ່ວ່າເລິກນະ ນ້ຳນີ້ ພຽງຫົວເຂົ່າ ພຽງຂາພຸ້ນ ນ້ຳໄຫຼແຮງຢູ່ນີ້. ເປັນສາຍນ້ຳ ຂັ້ນທາງລົດ ຂັ້ນອ້ອມໝູ່ບ້ານເນາະ. ກ່ອນຈະຂຶ້ນບ້ານຕ້ອງໄດ້ຂ້າມນ້ຳແຫ່ງນີ້ກ່ອນ. ໄປມາກໍຈະລຳບາກໜ້ອຍໜຶ່ງ ໂດຍສະເພາະຍາມຝົນແບບນີ້ນະ. ຝົນເຊົາຕົກແລ້ວພໍ່ແມ່ພີ່ນ້ອງ. ຟ້າຫຼັງຝົນນີ້ທຳມະຊາດຂຽວງາມເນາະ ງາມຂະໜາດເລີຍ. ບ່ອນນີ້ຈະເປັນເລົ້າເຂົ້າ ເປັນຈຸ້ງເຂົ້າເຂົາ ເປັນບ່ອນເກັບເຂົ້າ ເກັບເຂົ້າເກັບສາລີຂອງຊາວບ້ານ ຈະໄວ້ນອກບ້ານເນາະ. ບ່າວຫຼັງກໍບໍ່ຮູ້ຄືກັນວ່າ ເປັນຫຍັງຊາວບ້ານຄືພາກັນເອົາເຂົ້ານີ້ໄວ້ນອກບ້ານນະ. ຊາວບ້ານຈະແຕ່ງເລົ້າເຂົ້າໄວ້ນອກບ້ານ ເຂົາເຈົ້າຈະບໍ່ແຕ່ງໄວ້ໃນບ້ານນະ. ຕາມຄວາມຄິດຂອງບ່າວຫຼັງນີ້ ຖ້າວ່າແຕ່ງເລົ້າເຂົ້າໄວ້ໃນບ້ານຈະສະບາຍ ເວລາເອົາເຂົ້າມາສີເຂົ້າກິນແບບນັ້ນນະ. ແຕ່ວ່າຊາວບ້ານເອົາໄວ້ໄກນະ. ໂອ້ ຊິໄປເອົາລົດ ແຕ່ວ່າຕະຄວາຍຕັນທາງ ບໍ່ກ້າໄປແລ້ວບັດນີ້. ໄດ້ໄປທາງຫຼັງມັນເອົາເນາະ ຍ່າງອ້ອມຫຼັງຕະຄວາຍ. ອຸ້ຍ ອຸ້ຍ ມັນນຳມາແລ້ວ ມັນນຳມາແລ້ວ. ໄປກ່ອນ. ຍ່າງນຳ. ບ່ອນນີ້ຈະມີນ້ຳກອກເນາະ ແຕ່ວ່ານ້ຳກອກນີ້ຊາວບ້ານຈະບໍ່ກິນນະ ຈະເອົາໄວ້ໃຊ້ໄວ້ອາບຢ່າງດຽວເນາະ ນ້ຳກອກນີ້. ທາງດ້ານນີ້ ໂອ້ ເຂົາເຈົ້າລ້ຽງໝູຢູ່ນີ້ເນາະ. ອຸ້ຍ ຢ່າ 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 ໄວ້ເບິ່ງໂຕໝູໂຕຄວາຍມາລະ ມັນຕັ້ງວ່າເຈົ້າຂອງມັນບໍ. ເບິ່ງຊາວບ້ານພາກັນລ້ຽງໝູ ລ້ຽງງົວ ລ້ຽງຄວາຍ ລ້ຽງແບ້ເນາະ ລ້ຽງສັດ ເຮັດການກະເສດ ປູກພືດຢູ່ນີ້ສະດວກສະບາຍນະ. ຢູ່ໃກ້ກັບສາຍນ້ຳກະສະບາຍແນວໜຶ່ງ ແຕ່ກໍຢ້ານເດ້ ອັນຕະລາຍຍາມຝົນ ຢ້ານນ້ຳມາແຮງ ຢ້ານນ້ຳໄຫຼມາເນາະ. ໝູ່ບ້ານຕັ້ງຢູ່ຈອມພູຈອມຜາແບບນີ້ເລີຍ ລາຍລ້ອມດ້ວຍໜ່ວຍພູໜ່ວຍຜາ ໄຮ່ເຂົ້າໄຮ່ສາລີ ລາຍລ້ອມດ້ວຍນ້ຳທຳມະຊາດເນາະ.